ຮຽນທ່ານປະລິນຍາເອກ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຮຽນບັນດາທ່ານໃນຄະນະປະທານທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານຮອງເຈົ້າຄອງ, ບັນດາທ່ານສະມາຊິກອົງການປົກຄອງ, ບັນດາທ່ານການນຳເມືອງ, ທ່ານຍິງທ່ານຊາຍທີ່ເຂົ້າຮ່ວມກອງປະຊຸມທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ຄຳເປີ້ນ ວໍລະເດດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ. ກ່ອນອື່ນຂໍສະແດງຄວາມຂອບໃຈຕໍ່ທ່ານປະທານ, ຄະນະປະທານກອງປະຊຸມທີ່ໄດ້ໃຫ້ໂອກາດຂ້າພະເຈົ້າຕາງໜ້າໃຫ້ອົງການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນມາລາຍງານສະພາບກ່ຽວກັບການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ. ໂດຍລົງເລິກຈັດຕັ້ງປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025 ແລະ ຊີ້ແຈງຕໍ່ກັບຄຳຊັກຖາມຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຄັ້ງວັນທີ 15 ທັນວາ 2025 ທີ່ຜ່ານມາ. ເຊິ່ງມີເນື້ອໃນລະອຽດດັ່ງນີ້. ຕົວທີໜຶ່ງ ລາຍງານກ່ຽວກັບສະພາບຂອງການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ ຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182 ໂດຍມີເນື້ອໃນດັ່ງນີ້. ຂໍອະນຸຍາດທົບທວນຄືນກ່ຽວກັບເນື້ອໃນຂອງມະຕິດັ່ງກ່າວຫັ້ນ. ໜຶ່ງ ແມ່ນຍຸຕິໂຄງການລົງທຶນການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສ ລວມທັງບັນດາໂຄງການທີ່ພວມກຳລັງດຳເນີນການຊອກຄົ້ນ, ສຳຫຼວດ ແລະ ສ້າງບໍລິພາກເສດຖະກິດເຕັກນິກຢູ່ນະຄອນຫຼວງວຽງຈັນ. ສຳລັບໂຄງການທີ່ໄດ້ດຳເນີນການຈັດຕັ້ງປະຕິບັດໄປແລ້ວ ໃຫ້ມີການກວດກາປະເມີນຜົນຕໍ່ກັບບັນດາໂຄງການສຳປະທານທີ່ລະເມີດກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ແມ່ນບໍ່ມີການຊົດເຊີຍ. ສອງ ມອບໃຫ້ລັດຖະບານຊີ້ນຳກະຊວງອຸດສາຫະກຳ ແລະ ການຄ້າ, ກະຊວງ ແລະ ພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດມະຕິສະບັບນີ້ຢ່າງເຂັ້ມງວດ. ສາມ ມອບໃຫ້ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ, ກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງນະຄອນຫຼວງວຽງຈັນ ຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ອັນນັ້ນແມ່ນທົບທວນຄືນກ່ຽວກັບເນື້ອໃນຂອງມະຕິ. ສຳລັບການຈັດຕັ້ງປະຕິບັດມະຕິດັ່ງກ່າວຫັ້ນ ໂດຍອີງຕາມກົດໝາຍວ່າດ້ວຍແຮ່ທາດ ສະບັບເລກທີ 31/ສພຊ ລົງວັນທີ 3 ພະຈິກ 2017 ທີ່ໄດ້ກຳນົດຄົ້ນຄວ້າການອະນຸຍາດການຄຸ້ມຄອງການປຸງແຕ່ງແຮ່ເກືອໂປຕາສຕ່າງໆຫັ້ນ ດັ່ງກ່າວຫັ້ນແມ່ນຂັ້ນສູນກາງເປັນຜູ້ອະນຸມັດ ແລະ ພາຍຫຼັງທີ່ມະຕິດັ່ງກ່າວຫັ້ນໄດ້ອອກມາແລ້ວເນາະ ທາງລັດຖະບານເພິ່ນກໍໄດ້ອອກນິຕິກຳດັ່ງນີ້. ອັນທີໜຶ່ງ ຫ້ອງວ່າການສຳນັກງານນາຍົກລັດຖະມົນຕີກໍໄດ້ອອກແຈ້ງການສະບັບເລກທີ 1230/ຫສນຍ ລົງວັນທີ 14 ກໍລະກົດ 2025 ກ່ຽວກັບການຈັດຕັ້ງປະຕິບັດມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການພິຈາລະນາໂຄງການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ ໂດຍມີເນື້ອໃນມອບໃຫ້ກະຊວງອຸດສາຫະກຳ ແລະ ການຄ້າເປັນໃຈກາງສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນກ່ຽວຂ້ອງ ຮີບຮ້ອນດຳເນີນການກວດກາ ແລະ ປະເມີນຜົນບັນດາໂຄງການແຮ່ເກືອໂປຕາສທີ່ໄດ້ອະນຸມັດຜ່ານມາໃຫ້ສຳເລັດໂດຍໄວ ແລ້ວລາຍງານຕໍ່ລັດຖະບານເພື່ອລາຍງານຕໍ່ຄະນະປະຈຳສະພາແຫ່ງຊາດຂັ້ນຕໍ່ໄປ. ສອງ ປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ ກໍໄດ້ອອກຂໍ້ຕົກລົງສະບັບເລກທີ 043/ຄລທ ລົງວັນທີ 11 ພະຈິກ 2025 ວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ເພື່ອກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດບັນດາໂຄງການແຮ່ເກືອໂປຕາສທີ່ໄດ້ຮັບອະນຸຍາດຢູ່ນະຄອນຫຼວງວຽງຈັນ. ຄະນະດັ່ງກ່າວຈະໄດ້ດຳເນີນການປະເມີນ ແລະ ລາຍງານລັດຖະບານ. ໃນໄລຍະດັ່ງກ່າວນັ້ນເນາະ ສຳລັບພະແນກຂັ້ນນະຄອນຫຼວງວຽງຈັນ, ພະແນກອຸດສາຫະກຳ ແລະ ການຄ້າ ກໍໄດ້ອອກຂໍ້ຕົກລົງສະບັບເລກທີ 2470/ຫຂນວ ລົງວັນທີ 19 ພະຈິກ 2025 ວ່າດ້ວຍການແຕ່ງຕັ້ງຄະນະຕິດຕາມເກັບກຳຂໍ້ມູນທີ່ເກີດຂຶ້ນຈາກໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຂອງບໍລິສັດປຸຍກາລີລາວຈີນຈຳກັດ ຮ່ວມມືກັບບໍລິສັດຍຸຍຢວນໂປຕາສອຸດົມສົມບູນຈຳ ຳກັດຜູ້ດຽວ ຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄດ້ເຮັດໜັງສືລາຍງານຂໍ້ທິດຊີ້ນຳຫາກົມທໍລະນີສາດ ແລະ ບໍ່ແຮ່ ກ່ຽວກັບຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບໃນວຽກງານຊົດເຊີຍຄ່າເສຍຫາຍຊັບສິນທີ່ດິນຂອງປະຊາຊົນທີ່ຢູ່ເຂດບ້ານນາຕານ ເມືອງໄຊທານີ ນະຄອນຫຼວງວຽງຈັນ ຂອງບໍລິສັດແຮ່ປຸຍກາລີລາວຈີນຈຳກັດ ສະບັບເລກທີ 2480/ພຄນວ ລົງວັນທີ 19 ພະຈິກ 2025. ປັດຈຸບັນໄດ້ຮັບໜັງສືແຈ້ງຕອບສະບັບເລກທີ 2340/ກພບ ລົງວັນທີ 9 ທັນວາ 2025 ໂດຍມີເນື້ອໃນເຫັນຄວນໃຫ້ພະແນກປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025 ແລະ ແຈ້ງການສະບັບເລກທີ 1230/ຫສນວ ລົງວັນທີ 14 ກໍລະກົດ 2025 ກ່ຽວກັບການຈັດຕັ້ງປະຕິບັດມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການພິຈາລະນາໂຄງການຊອກຄົ້ນສຳຫຼວດ ແລະ ຂຸດຄົ້ນປຸງແຕ່ງເກືອໂປຕາສຢູ່ນະຄອນຫຼວງວຽງຈັນ. ແລະ ຕໍ່ໄປນີ້ ຂ້າພະເຈົ້າຂໍອະນຸຍາດລາຍງານສະພາບໂດຍຫຍໍ້ກ່ຽວກັບບັນດາໂຄງການຂຸດຄົ້ນເກືອໂປຕາສຢູ່ນະຄອນຫຼວງວຽງຈັນຂອງພວກເຮົາ. ຢູ່ໃນຂອບເຂດນະຄອນຫຼວງວຽງຈັນ ໄດ້ມີການອະນຸມັດໃຫ້ມີການພັດທະນາແຮ່ເກືອໂປຕາສທັງໝົດຈຳນວນເກົ້າບໍລິສັດ ແລະ 11 ກິດຈະການ. ໃນນີ້ຢູ່ໃນໄລຍະຂອງການສຳຫຼວດມີສີ່ບໍລິສັດ, ມີສີ່ກິດຈະການ ແລະ ຢູ່ໃນໄລຍະສຶກສາຄວາມເປັນໄປໄດ້ຈຳນວນໜຶ່ງບໍລິສັດ ໜຶ່ງກິດຈະການ ແລະ ຢູ່ໃນໄລຍະຂຸດຄົ້ນປຸງແຕ່ງສີ່ບໍລິສັດ ຫົກກິດຈະການ. ດັ່ງນີ້, ສຳລັບໂຄງການສຳຫຼວດສີ່ໂຄງການນັ້ນ, ໂຄງການໜຶ່ງ ລະແມ່ນບໍລິສັດປູເຢປັກກິ່ງລົງທຶນຈຳກັດ ສຳຫຼວດຢູ່ໃນເນື້ອທີ່ 259.4 ກິໂລຕາແມັດ ຢູ່ເຂດບ້ານຫາດກ້ຽງ, ບ້ານປາກຊາບ, ບ້ານຫຼັກ 51 ເມືອງໄຊທານີ ແລະ ບ້ານແສນອຸດົມ ເມືອງປາກງື່ມ. ປັດຈຸບັນໄດ້ຮັບອະນຸຍາດຕໍ່ສັນຍາເປັນເທື່ອທີໜຶ່ງເນາະ ສະບັບເລກທີ 2235/ກພທ ລທ 4 ລົງວັນທີ 31 ສິງຫາ 2023 ມີອາຍຸຮອດວັນທີ 30 ສິງຫາ 2026. ສອງ ບໍລິສັດຈາງເກີລາວໄຊທານີບໍ່ແຮ່ຈຳກັດ ສຳຫຼວດໃນເນື້ອທີ່ 19,897 ເຮັກຕາ ຢູ່ເຂດເມືອງໄຊທານີ ແລະ ເມືອງປາກງື່ມ ສຶກສາສຳເລັດແລ້ວ ແຕ່ວ່າຍັງບໍ່ທັນໄດ້ຮັບຮອງຜົນຂອງການສຳຫຼວດ. ສາມ ບໍລິສັດຈາງເກີລາວໄຊທານີຈຳກັດ ສຳຫຼວດຢູ່ໃນເນື້ອທີ່ 19,928 ເຮັກຕາ ຢູ່ເຂດເມືອງໄຊທານີ ແລະ ເມືອງປາກງື່ມ. ລັດຖະບານໄດ້ຮັບຮອງຜົນຂອງການສຳຫຼວດແລ້ວ, ປັດຈຸບັນແມ່ນລໍຖ້າອະນຸມັດເພື່ອກ້າວໄປສູ່ຂັ້ນຕອນຂອງການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ. ສີ່ ບໍລິສັດຊຽງຂວາງເທຣດດິ້ງຈຳກັດຜູ້ດຽວ ສຳຫຼວດຢູ່ໃນເນື້ອທີ່ 10,020 ເຮັກຕາ ຢູ່ເຂດເມືອງໄຊທານີ ນະຄອນຫຼວງວຽງຈັນ ແລະ ເມືອງທຸລະຄົມ ແຂວງວຽງຈັນ ສຳຫຼວດສຳເລັດແລ້ວ, ແຕ່ວ່າລັດຖະບານຍັງບໍ່ທັນໄດ້ຮັບຮອງຜົນຂອງການສຳຫຼວດເທື່ອ. ສອງ ສຳລັບໂຄງການທີ່ດຳເນີນການສຶກສາຢູ່ໃນຂັ້ນຕອນສຶກສາບົດວິພາກທາງດ້ານເສດຖະກິດເຕັກນິກນີ້ມີ ໜຶ່ງ ແມ່ນບໍລິສັດປູເຢປັກກິ່ງການລົງທຶນຈຳກັດ ເຊິ່ງສະເໜີໃຫ້ລັດຖະບານເພື່ອຈະນຳເອົາເນື້ອທີ່ຈຳນວນ 27.96 ກິໂລຕາແມັດ ທີ່ໄດ້ສຳຫຼວດສຳເລັດແລ້ວຫັ້ນ ເພື່ອກ້າວສູ່ການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດ ແລະ ເຕັກນິກເນາະ. ຖືວ່າປູເຢນີ້ເພິ່ນໄດ້ເຮັດເປັນສອງໄລຍະ. ສາມ ໂຄງການທີ່ຂຸດຄົ້ນ ແລະ ປຸງແຕ່ງໃນປັດຈຸບັນ. ໜຶ່ງ ບໍລິສັດບໍ່ແຮ່ປຸຍກາລີລາວຈີນຈຳກັດ ໄດ້ເຊັນສັນຍາຮ່ວມມືກັບບໍລິສັດລຸຍຢວນເກືອໂປຕາສອຸດົມສົມບູນຈຳກັດຜູ້ດຽວ ໄດ້ຮັບອະນຸມັດດຳເນີນການຂຸດຄົ້ນ ແລະ ປຸງແຕ່ງເກືອໂປຕາສຢູ່ໃນເນື້ອທີ່ 4,800 ເຮັກຕາ ຢູ່ເຂດບ້ານທົ່ງມັ່ງ ແລະ ເຂດບ້ານນາຕານ. ເຂດບ້ານນາຕານແມ່ນໄລຍະສອງ ມີເນື້ອທີ່ 30,000 ເຮັກຕາ ເມືອງໄຊທານີ. ປັດຈຸບັນກຳລັງດຳເນີນການຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຢູ່ໃນເຂດບ້ານທົ່ງມັ່ງ ຢູ່ໃນເນື້ອທີ່ 4,800 ເຮັກຕາ. ສອງ ບໍລິສັດ ຊິໂນໄຮໂດຣ ມາຍນິງ ຈຳກັດ ໄດ້ຮັບອະນຸຍາດຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຢູ່ໃນເນື້ອທີ່ 1,196 ເຮັກຕາ ຢູ່ໃນເຂດບ້ານທ່າງ່ອນ ເມືອງໄຊທານີ. ປັດຈຸບັນໄດ້ຢຸດເຊົາມາຕັ້ງແຕ່ປີ 2014 ແລະ ໄດ້ໂອນຫຸ້ນໃຫ້ບໍລິສັດ ຊັນວາດ ລາວ ມາຍນິງ ຈຳກັດ ສປ ຈີນ ເນາະ. ປັດຈຸບັນກະຊວງອຸດສາຫະກຳ ແລະ ການຄ້າ ໄດ້ລາຍງານໃຫ້ລັດຖະບານເພື່ອມີການປ່ຽນແປງຕາມລະບຽບກົດໝາຍ. ສາມ ບໍລິສັດ ຟໍຈູນ ຊອດ ມາຍນິງ ຈຳກັດຜູ້ດຽວ ໄດ້ຮັບອະນຸຍາດຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕາສຢູ່ໃນເນື້ອທີ່ 16,920 ເຮັກຕາ ຢູ່ໃນເຂດເມືອງປາກງື່ມ. ປັດຈຸບັນກະຊວງອຸດສາຫະກຳ ແລະ ການຄ້າໄດ້ຮັບຮອງບົດວິພາກເສດຖະກິດເຕັກນິກແລ້ວ ແລະ ຢູ່ໃນໄລຍະຂອງການກໍ່ສ້າງບໍ່ແຮ່ ກໍຄືການກໍ່ສ້າງພື້ນຖານໂຄງລ່າງສຳລັບການຂຸດຄົ້ນ ແລະ ປຸງແຕ່ງແຮ່ທາດ. ເກືອໂປຕັດ. ສີ່, ບໍລິສັດ ຢູນານ ຟໍຈູນ ຊີຄອມ ອິນເວສເມັນ ອິນດັສທຣີ ຈຳກັດ ສປ ຈີນ ຫຼືວ່າບໍລິສັດ ລາວເຖິງປັງ ມາຍນິງ ໃນເມື່ອກ່ອນ ໄດ້ຮັບອະນຸຍາດຂຸດຄົ້ນ ແລະ ປຸງແຕ່ງແຮ່ເກືອໂປຕັດຢູ່ໃນເນື້ອທີ່ 3,203 ເຮັກຕາ ຢູ່ໃນເຂດເມືອງໄຊທານີ ແລະ ເມືອງຫາດຊາຍຟອງ. ປັດຈຸບັນບໍລິສັດກຳລັງປັບປຸງບົດສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ຕາມການແນະນຳຂອງກົມທໍລະນີສາດ ແລະ ບໍ່ແຮ່ ເຊິ່ງຍັງບໍ່ທັນໄດ້ຜ່ານການປະເມີນຂອງບໍລິສັດທີສາມ. ສຳລັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດເນາະ, ຂໍ້ສະດວກໃນໄລຍະຜ່ານມາກໍໄດ້ຮັບການຊີ້ນຳຈາກຂັ້ນເທິງ ເປັນຕົ້ນ ມະຕິຂອງສະພາປະຊາຊົນແຫ່ງຊາດເນາະ, ມະຕິ ແລ້ວກໍເພື່ອເປັນບົດອີງໃຫ້ແກ່ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານຕາມພາລະບົດບາດຂອງຕົນ. ສອງ ກໍໄດ້ປະສານສົມທົບພະແນກອຸດສາຫະກຳ ແລະ ການຄ້າ ໃນນາມຕາງໜ້າໃຫ້ນະຄອນຫຼວງວຽງຈັນ ໄດ້ປະສານສົມທົບກັບກະຊວງອຸດສາຫະກຳການຄ້າ ແລະ ພາກສ່ວນກ່ຽວຂ້ອງ ໃນການລົງເກັບກຳຂໍ້ມູນ ແລະ ສະພາບການທີ່ເກີດຂຶ້ນກ່ຽວກັບວຽກງານວິຊາສະເພາະ ເພື່ອສັງລວມລາຍງານທັງສາຍຕັ້ງ ແລະ ສາຍຂວາງ ໃຫ້ມີທິດຊີ້ນຳເປັນແຕ່ລະໄລຍະ. ສາມ ພະແນກກໍໄດ້ເອົາໃຈໃສ່ຕິດຕາມຊຸກຍູ້ບັນດາບໍລິສັດ, ໂຄງການຊອກຄົ້ນສຳຫຼວດ ໃຫ້ຈັດຕັ້ງປະຕິບັດສອດຄ່ອງຕາມລະບຽບກົດໝາຍ ແລະ ສັນຍາສຳປະທານ ແລະ ນິຕິກຳທີ່ກ່ຽວຂ້ອງ. ສຳລັບຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະຜ່ານມາຫັ້ນເນາະ ກະອັນທີໜຶ່ງ ໂຄງການຂຸດຄົ້ນເກືອໂປຕັດນີ້ກໍແມ່ນຂັ້ນສູນກາງເປັນຜູ້ອະນຸມັດ, ສະນັ້ນນະຄອນຫຼວງຂອງພວກເຮົາແມ່ນເຂົ້າຮ່ວມໃນການຕິດຕາມການຈັດຕັ້ງປະຕິບັດຕາມພາລະບົດບາດ, ສະນັ້ນເຮັດໃຫ້ຂອດການພິຈາລະນາແກ້ໄຂຫຼາຍບັນຫາ ຖືວ່າຍັງບໍ່ທັນເຮັດໄດ້ດີ ແລະ ວ່ອງໄວເທົ່າທີ່ຄວນ. ບັນຫາທີສອງ ຕໍ່ກັບມະຕິດັ່ງກ່າວຫັ້ນ ກໍເຫັນວ່າມາຮອດປັດຈຸບັນນີ້ຍັງມີບໍລິສັດທີ່ຂຸດຄົ້ນບໍ່ແຮ່ເກືອໂປຕັດນີ້ ກໍຍັງມີການຄອງຄອຍລໍຖ້າໃຫ້ລັດຖະບານທີ່ຈະລົງມາປະເມີນໃນການຈັດຕັ້ງປະຕິບັດໂຄງການດັ່ງກ່າວຫັ້ນ. ແລະ ສຳລັບແຜນໃນການສືບຕໍ່ໃນຕໍ່ໜ້ານີ້ ທີໜຶ່ງ ກໍຊິໄດ້ກະກຽມເພື່ອຮ່ວມເຮັດວຽກກັບຄະນະສະເພາະກິດຂອງສູນກາງທີ່ໄດ້ຮັບການແຕ່ງຕັ້ງຈາກຄະນະສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງ ຂັ້ນສູນກາງຫັ້ນ. ທີສອງ ກໍແມ່ນສືບຕໍ່ປະສານກັບກະຊວງອຸດສາຫະກຳ ແລະ ການຄ້າ ເພື່ອອອກແຈ້ງການໃຫ້ບັນດາບໍລິສັດໂປຕັດທີ່ດຳເນີນຢູ່ປັດຈຸບັນຫັ້ນ ເພື່ອຢຸດໂຈະການເຄື່ອນໄຫວວຽກງານຢູ່ພາກສະໜາມ ລໍຖ້າໃຫ້ການລົງເຮັດວຽກຂອງຄະນະດັ່ງກ່າວເພື່ອປະເມີນຄືນ. ສາມ ພະແນກອຸດສາຫະກຳ ແລະ ການຄ້າກໍໄດ້ປະສານສົມທົບກັບບໍລິສັດທີ່ຈະດຳເນີນໂຄງການເກືອໂປຕັດຢູ່ໃນນະຄອນຫຼວງວຽງຈັນ ໃນການເກັບກຳຂໍ້ມູນພື້ນທີ່ຢູ່ເທິງໜ້າດິນ ໂດຍເກັບກຳພາບຖ່າຍທາງອາກາດໃນປັດຈຸບັນນີ້ ເພື່ອເປັນບ່ອນອີງໃຫ້ແກ່ການຕິດຕາມ ແລະ ການກວດກາໃນການປະເມີນຂອງໂຄງການດັ່ງກ່າວເນາະ ທຸກໆໂຄງການ. ແລະ ສີ່ ກໍສືບຕໍ່ສົມທົບກັບອົງການປົກຄອງນະຄອນຫຼວງວຽງຈັນເນາະ ເມືອງ ພາກສ່ວນທີ່ກ່ຽວຂ້ອງເພື່ອເຮັດວຽກກັບສູນກາງເນາະ ໂດຍສະເພາະກໍແມ່ນກຽມເຮັດວຽກກັບບໍລິສັດເອີໂກປານເນາະ ຈາກປະເທດເຢຍລະມັນ ຜູ້ທີ່ມີປະສົບການທາງດ້ານບໍ່ແຮ່ຫັ້ນ ເພື່ອລົງວິເຄາະ ຫຼືວ່າເກັບກຳຂໍ້ມູນກ່ຽວກັບບັນຫາທີ່ເກີດຂຶ້ນກັບໂຄງການຂຸດຄົ້ນເກືອໂປຕັດຂອງພວກເຮົາ. ນອກນັ້ນກໍແມ່ນຈະໄດ້ສືບຕໍ່ຈັດຕັ້ງປະຕິບັດຕາມການຊີ້ນຳ ແລະ ຕາມພາລະບົດບາດ. ສຳລັບວຽກງານດັ່ງກ່າວນີ້ເນາະ ທາງພະແນກອຸດສາຫະກຳການຄ້າຂອງພວກເຮົາກໍສະເໜີມາທາງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຈົ່ງໃຫ້ການແນະນຳ ແລະກະພວກເຮົາຕື່ມ ແລະກະນຳເອົາເນື້ອໃນດັ່ງກ່າວທີ່ຂ້າພະເຈົ້າໄດ້ຊີ້ແຈງນີ້ ເພື່ອໄປເຜີຍແຜ່ໃຫ້ປະຊາຊົນໄດ້ມີຄວາມເຂົ້າໃຈ ແລະກະໃຫ້ການຮ່ວມມືໃນການຈັດຕັ້ງວຽກງານຂອງພວກເຮົາໃຫ້ມີຜົນສຳເລັດເປັນຢ່າງດີເນາະ. ອັນນັ້ນແມ່ນການລາຍງານຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182 ກ່ຽວກັບວຽກງານຄຸ້ມຄອງໂຄງການເກືອໂປຕັດຢູ່ນະຄອນຫຼວງວຽງຈັນຂອງພວກເຮົາເນາະ.